ມາ ມື້ນີ້ຄືວ່າແຫຼະ ໄປວຽກມາເດິກໆດື່ນໆຄືເກົ່າ. ຕົ້ມໝີ່ຮ້ອນໆ ມີ ໂອ້ ຕີນແດ່ ມີອີ່ຫຍັງນີ້ຫຼາຍອັນເນາະ ຜັກກະຫຼາຍ ໂອ້ ສຸກີ້ພ້ອມ ມີໝາກຖົ່ວ ມາກິນຮອບເດິກແຊບໆກັບຈັນກົດ. ໃຜບໍ່ທັນໄດ້ກິນເຂົ້າກິນນ້ຳ ຈັດໄປ. ນີ້ມີແຕ່ເສັ້ນເຂົ້າປຽກມື້ນີ້ ເຍີ້ມໆ ເຮັດແບບຂຸ້ນໆ ຈະມີເປັນໝູຍໍເນາະ ຮອດດອກ ແລ້ວກະມີຕີນພ້ອມນີ້ ຕີນໃຫຍ່ໆ ອຸ້ຍ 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 ນີ້ ມາເດີ ໃຜບໍ່ທັນໄດ້ກິນເຂົ້າກິນນ້ຳ ແລ້ວກະມີຂາໄກ່ອີກເນາະ ກິນນຳກັນມາ ແຊບໆ ຮອບເດິກນຳຈັນກົດ. ໃຜຢາກ ມາເດີ. ເຜັດ. ໄດ້ເລື່ອງ ອັນນີ້ແບບຕົ້ມແບບແຫ້ງໆນະ ບໍ່ໄດ້ສົດນ້ຳ ເປັນແບບແຫ້ງໆ. ຢ່າລືມເນາະ ກົດຕິດຕາມຊ່ອງຈານກົດ Channel ແດ່ເດີ. ມີຫຍັງກະເຂົ້າໄປເບິ່ງ ໄປກົດຕິດຕາມຊ່ວຍກັນ. ເຮົາເປັນຊ່ອງກຳລັງເຮັດໃໝ່ ກຳລັງສ້າງ ອາດຈະມີຫຼາຍອັນຜິດພາດ ກະຕ້ອງຂໍໂທດຂໍອະໄພກັນແລ້ວກັນເນາະ. ຮ້ອນ ມີແຮງ. ສຸກີ້ກັບໝາກຖົ່ວ. ແຊບຢູ່ ໂຫລະພາ ເນັ້ນໆ. ດິບ ສຸດຍອດ. ທຽມ. ຄັບ ຮ້ອນໆ ໄປວຽກເມື່ອຍໆມາ ມີແຮງ. ຂົ້ວກັບສຸກີ້. ແຊບ ຕາມສະໄຕຈານຄົນລະ ມັກແນວໃດກິນແນວນັ້ນ ເພາະວ່າຄົນເຮົາ ປຸກເຮືອນຕາມໃຈຜູ້ຢູ່ ແຄນອູ່ຕາມໃຈຄົນນອນ ຂອງກິນຢູ່ນຳຜູ້ມັກ. ຂາໄກ່. ແຊບຕອນດຶກໆ ໄປວຽກໄປງານມາເມື່ອຍໆ ມີແນວແຊບໆກິນ ມີແຮງ ຜັກ. ຜູ້ໃດບໍ່ເຄີຍກໍລອງເບິ່ງເດີ ຖ້າເຮົາໄປວຽກໄປງານມາເມື່ອຍໆ ດຶກດື່ນ ລອງມາຊົດນ້ຳຮ້ອນໆ ກິນແນວຮ້ອນໆ ຈະມີແຮງ.